ທ່ານຜູ້ຊົມທີ່ເຄົາລົບ, ໃນ 1 ປີຜ່ານມາ, ຂະແໜງການກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດຢ່າງມີຜົນສຳເລັດ. ໃນນັ້ນມີການຂະຫຍາຍຕົວປະມານ 3,7 ສ່ວນຮ້ອຍ, ລື່ນແຜນການ 2,5 ສ່ວນຮ້ອຍ ແລະ ກວມເອົາ 16,9 ສ່ວນຮ້ອຍຂອງ GDP. ການຜະລິດກະສິກຳສາມາດຮັບປະກັນການຄ້ຳການປະກັນສະບຽງອາຫານໂດຍພື້ນຖານ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນ 1 ປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດຢ່າງມີຜົນສຳເລັດຫຼາຍດ້ານ. ໃນນັ້ນມີການຂະຫຍາຍຕົວປະມານ 3,7 ສ່ວນຮ້ອຍ, ລື່ນແຜນການ 2,5 ສ່ວນຮ້ອຍ ແລະ ກວມເອົາ 16,9 ສ່ວນຮ້ອຍຂອງ GDP. ການຜະລິດກະສິກຳສາມາດຮັບປະກັນການຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະການຜະລິດເຂົ້າ, ຊີ້ນ, ໄຂ່, ປາ ແລະ ພືດຜັກຈຳນວນໜຶ່ງ. ການຜະລິດພືດສະບຽງໄດ້ 1,76 ລ້ານໂຕນ, ຜະລິດເຂົ້າໄດ້ 3,7 ລ້ານໂຕນ, ຖືວ່າເຫຼືອກິນ. ສຳລັບການຜະລິດເປັນສິນຄ້າສາມາດບັນລຸໄດ້ 1,7 ຕື້ໂດລາສະຫະລັດ, ເຊິ່ງຖືວ່າຫຼາຍກວ່າໝູ່. ພິເສດໄດ້ເຈລະຈາສົ່ງອອກສິນຄ້າກະສິກຳກັບປະເທດໃກ້ຄຽງໄດ້ເຖິງ 75 ລາຍການ. ນອກຈາກນີ້, ທ່ານໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຂະແໜງກະສິກຳໃນປີ 2025 ໂດຍສະເພາະການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ບັນລຸ 62,5 ສ່ວນຮ້ອຍ ແລະ ໄດ້ສ້າງຕັ້ງປ່າປ້ອງກັນແຫ່ງຊາດ 16 ແຫ່ງ, ອຸທະຍານແຫ່ງຊາດສີ່ແຫ່ງ. ໃຫຍ່ໆ ລະແມ່ນໃນປີຜ່ານມາ ຂະແໜງການກະສິກຳ ແລະ ສິ່ງແວດລ້ອມແມ່ນໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດເນາະ ຢ່າງມີຜົນສຳເລັດຫຼາຍດ້ານ. ໃນນັ້ນລະແມ່ນມີການຂະຫຍາຍຕົວປະມານຢູ່ 3,7 ເປີເຊັນເນາະ, ຖືວ່າລື່ນແຜນການທີ່ທາງສະພາໄດ້ຮັບຮອງ, ແຜນການລະແມ່ນ 2,5 ເປີເຊັນ, ແຕ່ວ່າໃນຕົວຈິງທີ່ພວກເຮົາໄດ້ມີການຈັດຕັ້ງປະຕິບັດສຳເລັດລະແມ່ນ 3,7 ເປີເຊັນ ໃນໄລຍະທີ່ຜ່ານມາຫັ້ນເນາະ, ເຊິ່ງວ່າຢູ່ໃນຫັ້ນລະແມ່ນຈະເຫັນໄດ້ວ່າກວມຢູ່ໃນ 16,9 ເປີເຊັນຂອງ GDP ເນາະ ໃນຕົວຈິງນັ້ນ. ອັນນີ້ກໍສະແດງວ່າວຽກງານກະສິກຳໃນໄລຍະຊຸມປີຜ່ານມາລະແມ່ນຖືວ່າມີບາດກ້າວຂະຫຍາຍໂຕຫຼາຍພໍສົມຄວນເນາະ. ອັນນັ້ນ ນອກຈາກນັ້ນລະແມ່ນການຜະລິດກະສິກຳລະແມ່ນມາຮອດປັດຈຸບັນນີ້ລະແມ່ນພວກເຮົາສາມາດຄ້ຳປະກັນທາງດ້ານສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະແມ່ນການຜະລິດເຂົ້າ, ຊີ້ນ, ໄຂ່, ປາເນາະ ແລະ ພືດຜັກຈຳນວນໜຶ່ງແມ່ນຖືວ່າພວກເຮົາສາມາດຮັບປະກັນໄດ້ໂດຍພື້ນຖານໃນຂອບເຂດທົ່ວປະເທດເນາະ ເຊິ່ງວ່າຖືວ່າຫຼາຍກວ່າໝູ່ໃນຊຸມປີຜ່ານມາ. ໃນນີ້ລະແມ່ນການເຈລະຈາສິນຄ້າສົ່ງອອກບັນດາປະເທດໃກ້ຄຽງນີ້ເນາະ ແມ່ນພວກເຮົາໄດ້ຢູ່ປະມານ 75 ລາຍການມາຮອດປັດຈຸບັນນີ້. ສຳລັບທິດທາງແຜນການໃນປີ 2026 ຈະສືບຕໍ່ຊຸກຍູ້ແຮງງານຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳທີ່ມີທ່າແຮງການຂະຫຍາຍຕົວຫຼາກຫຼາຍ, ສະອາດ, ປອດໄພ, ປະຊາຊົນມີລາຍຮັບ, ທັງຮັບປະກັນລະບົບນິເວດກະສິກຳຂອງທ້ອງຖິ່ນມີຄວາມຂຽວງາມ ແລະ ຍືນຍົງ, ໂດຍຮັກສາລະດັບການເຕີບໂຕຂອງກະສິກຳ 4,6 ສ່ວນຮ້ອຍ ແລະ ປະກອບສ່ວນໃນ GDP 21,9 ສ່ວນຮ້ອຍ, ສູ້ຊົນຜະລິດເຂົ້າເປືອກໃຫ້ໄດ້ 3,9 ລ້ານໂຕນ, ໂດຍສຸມໃສ່ 10 ແຂວງເປົ້າໝາຍ ເພື່ອໃຫ້ສາມາດຮັບປະກັນໄດ້ການບໍລິໂພກພາຍໃນ ແລະ ເປັນສິນຄ້າ, ຜະລິດພືດສະບຽງອາຫານໃຫ້ໄດ້ 2.6 ລ້ານໂຕນ, ຊີ້ນ, ໄຂ່ ແລະ ປາ ໃຫ້ໄດ້ 500,000 ກວ່າໂຕນ, ຮັບປະກັນອັດຕາການບໍລິໂພກຊີ້ນ, ໄຂ່ ແລະ ປາ ສະເລ່ຍ 75.5 ກິໂລກຣາມຕໍ່ຄົນຕໍ່ປີ, ສືບຕໍ່ສູ້ຊົນຜະລິດພືດສິນຄ້າທີ່ມີທ່າແຮງ ແລະ ເປັນບຸລິມະສິດໃຫ້ໄດ້ທັງໝົດ 9.9 ໂຕນ, ມູນຄ່າການສົ່ງອອກຜະລິດຕະພັນດ້ານກະສິກຳ ແລະ ປ່າໄມ້ໃຫ້ໄດ້ເພີ່ມຂຶ້ນ, ສືບຕໍ່ຄຸ້ມຄອງ ແລະ ປົກປັກຮັກສາປ່າໄມ້ຢ່າງເຂັ້ມງວດ ເພື່ອສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ ແລະ ຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ 70 ສ່ວນຮ້ອຍໃນປີ 2030 ແລະ ດ້ານອື່ນໆ, ໂດຍຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າໃນວຽກງານໜ້າທີ່ຮັບຜິດຊອບໃຫ້ປາກົດຜົນເປັນຈິງ.